ເລີຍ ທາງນີ້ນະ. ພຸ້ນ ເສັ້ນທາງຄົດໂຄ້ງ ສວຍງາມໝົດ. ລົດມາເຮົາຕ້ອງໄດ້ລໍເດ້ ບໍ່ແມ່ນມັນປັດເຮົາຖິ້ມເລີຍນະນີ້. ນາງອາຍເດີທຸກຄົນນີ້ ໄປໄດ້ຢູ່ຕະຫຼາດເຊົ້າວານນີ້ທຸກຄົນ. ເຫັນໄໝ ມືມັນ ປາໂທ້ ຈັບດີສຸດເນາະ ດີຂະໜາດເນາະ ຈັບກົກໄມ້ເນາະທຸກຄົນ. ສະບາຍດີຕອນເຊົ້າທຸກຄົນ ມື້ນີ້ກໍຕໍ່ຈາກຄລິບມື້ວານນີ້ເນາະ ຫຼັງຈາກທີ່ໄປຕະຫຼາດເຊົ້າວານນີ້ເນາະ ໄດ້ແມງອາຍແຕ້ມໜຶ່ງທຸກຄົນ ຊິເມືອອົບກິນຢູ່ບ້ານເນາະ. ດຽວນີ້ກໍຊິເດີນທາງ ຊິພາທຸກຄົນເດີນທາງກັບບ້ານ ແຕ່ນາໝໍ້ເມືອອຸດົມໄຊເນາະທຸກຄົນເນາະ ເມືອເມືອງໄຊເນາະ ວ່າບັນຍາກາດມັນຊິເປັນແນວໃດເນາະ. ເມືອນີ້ຊິເມືອແວ່ຊ່ວຍອ້າຍເຂົາເຈົ້າມ້າງເຮືອນ ຫຼືວ່າຕັ້ງຕູບເນາະທຸກຄົນເນາະ. ແລ້ວຊິເອົາອັນນີ້ແຫຼະ ເອົາແມງອັນນີ້ໄປຕ້ອນເຂົາເຈົ້າເນາະ ໄປອົບກິນຢູ່ພຸ້ນເນາະທຸກຄົນເນາະ. ບັນຍາກາດຊິເປັນແນວໃດ ເຮົາໄປຮັບຊົມນຳກັນທຸກຄົນ ໄປ. ຕອນນີ້ກໍຮອດຂົວຢູ່ແລ້ວເນາະ ເດີນທາງຮອດຂົວຢູ່ແລ້ວ. ກ່ອນອື່ນໝົດ ກ່ອນຊິກັບ ເຮົາຊິໄປເລາະເຕີມນ້ຳມັນລົດກ່ອນເນາະ ວ່າມັນຊິມີບໍ່. ມື້ນີ້ວັນທີ 18 ເດືອນ 4 2026. ມີບໍ່ ນ້ຳມັນມີບໍ່? ປ້ຳທຳອິດເດີນີ້. ໂອ້ ມີຢູ່ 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 ຕົວມີໂຊກເລີຍນີ້ ປ້ຳເປີດຢູ່. ໃສ່ແສນໜຶ່ງ 10%. ໄປເດີນທາງຕໍ່. ຖືວ່າໂຊກດີຢູ່ເນາະ ຍັງມີນ້ຳມັນໃຫ້ໃສ່ຢູ່. ບ້ານທຸກຄົນ ຕົວນີ້ເປັນຕົວເມືອງ ເມືອງນາໝໍ້ເດ້ ຂອບເຂດເມືອງນາໝໍ້ ຕະຫຼາດນີ້ ຂາຍໂທລະສັບ ນີ້ແຫຼະ ໜ້າຕະຫຼາດບ່ອນຖ່າຍໃຫ້ເບິ່ງມື້ວານນີ້ເນາະ. ເດ້ ລົດລາກປະມານນີ້ນະ. ແຖວນີ້ຈະເປັນແຖວຮ້ານອາຫານ ຫຼືວ່າຮ້ານກິນດື່ມ ເປັນພວກໄວລຸ້ນເຂົາມັກມາຫຼິ້ນເນາະທຸກຄົນ. ຮ້ານອາຫານແຊບໃໝ່ ຜັບ ກຳລັງໂດ່ງດັງໃນຊ່ວງນີ້ແຫຼະເນາະ. ເອົາ ເບິ່ງເອົາເສັ້ນທາງ. ໂຮງງານຊີມັງຈຽງເກີ ເມືອງນາໝໍ້ນີ້ນະ ຫາກໍເປີດໃຊ້ປີນີ້ແຫຼະ 2025 ນີ້ນະທຸກຄົນ. ໃຊ້ກໍເລີ່ມເປີດ. ທາງລົດໄຟເດີນີ້. ອັນນີ້ທາງລົດ ອັນນີ້ ເສັ້ນທາງນີ້ບອກເລີຍໂຄດອັນຕະລາຍ. ລຸກແຕ່ເມືອງໄຊມາຮອດເມືອງນາໝໍ້ນີ້ ເປໝົດ ເສັ້ນທາງເນາະ ຍອມສູງ ຍີ່ປຸ່ນແດ່ ແລ້ວກໍລາກລົດໃຫຍ່ຫຼາຍເນາະ ຊ່ວງນີ້ເນາະ ເຂດບ້ານເຮົານີ້ຫຼາຍສຸດ. ບ່ອນເປັນເສັ້ນທາງຂົນສົ່ງເນາະ. ຂົນສົ່ງຊາຍແດນລາວຈີນ ລຸກນີ້ຂຶ້ນໄປບໍ່ເຕັນເນາະ. ມັນຈະມີລົດລາກ ລົດຕາງ ລົດແກ່ເຄື່ອງນີ້ຫຼາຍສຸດລະ. ທາງກໍເພໄວ ທາງອັນຕະລາຍ. ແຖວນີ້ຈະເປັນທາງໂຄ້ງ ໂຄ້ງອັນຕະລາຍທີ່ສຸດຂອງເມືອງນາໝໍ້ເນາະ. ເສັ້ນທາງທີ່ໂຄ້ງຄົດໄປຄົດມາ ເປັນທົບພຸ້ນແຫຼະນີ້. ໂຄ້ງອີກແລ້ວເດ້ ໂຄ້ງອີກແລ້ວເດ້ ອັນຕະລາຍ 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 ໂຄດ ໂຄດອັນຕະລາຍເລີຍ. ນີ້ຄວາມໂຄ້ງໄປວ່າເລີຍນີ້. ນີ້ ມາອີກແລ້ວ ໂຄ້ງອີກແລ້ວນີ້. ໂອ້ຍ ຫວັດອີກແລ້ວ. ໂຄ້ງອີກແລ້ວ ເປອີກແລ້ວ ທາງເປອີກແລ້ວ. ທົບຊອກ ທົບຊອກເລີຍ. ຈວດ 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 ຈວດ. ຄວາມຈິງທາງມັນເດ້ ຢູ່ຫັ້ນຊື່ໆເດີທຸກຄົນ. ຖ້າວ່າລັດຊື່ນີ້ ເໝາະສຸດແຫຼະ ແຕ່ວ່າມັນບໍ່ສ້າງລັດເນາະ. ເຫັນບໍ່ ລົດ ລົດລາກພຸ້ນ ໃກ້ໆນີ້ຊື່ໆ ແລ້ວມັນຈະໂຄ້ງເລີຍນີ້. ເຂດນີ້ຈະເປັນເຂດໂຄ້ງ ໂຄ້ງສຸດເລີຍທຸກຄົນ. ລົດມາລະ ລົດມາເຮົາຕ້ອງໄດ້ລໍເດ້ ບໍ່ແມ່ນມັນປັດເຮົາຖິ້ມເລີຍນະນີ້. ຖ້າເຮົາບໍ່ລໍ ຖ້າເຮົາບໍ່ຫຼີກ ມັນນີ້ມັນປັດຖິ້ມ ປັດຖິ້ມເລີຍ. ມັນຂີ່ລົດນີ້ມັນໃສ່ ມັນບໍ່ສົນເລີຍ ລົດນ້ອຍເຮົານີ້ນະ. ບາງຄົນກໍ ສ່ວນຫຼາຍມັນເຖົ້າແກ່ຈີນ ຂັບລົດຢູ່ປະເທດເຮົາ. ໂຄ້ງແລ້ວນີ້ກະ ໂຄ້ງອີກແລ້ວ ໂຄ້ງອີກແລ້ວ. ໂຄດເທ່ເລີຍ ທາງນີ້ນະ. ໂອ້ຍ ທາງເຂົ້າມາເມື່ອກີ້ນີ້ເນາະ ນີ້ ຕອນນີ້ຢູ່ເທິງ ຖ່າຍໃຫ້ເບິ່ງເນາະ. ໂອ້ຍ ເຫັນບໍ່? ວິວງາມຢູ່ ວິວງາມຢູ່. ນີ້ ຖ່າຍໃຫ້ເບິ່ງບາດໜຶ່ງກ່ອນ. ພຸ້ນ ເສັ້ນທາງຄົດໂຄ້ງ ສວຍງາມ. ໂອ້ ແຖວນີ້ເຂົາທາງໃຫ້ໝົດ ງາມຢູ່ ວິວງາມຢູ່ ບັນຍາກາດແຖວນີ້ ວິວສວຍ. ໄປທາງຕໍ່. ທຸກຄົນ ຕອນນີ້ຂ້ອຍກໍມາຮອດເມືອງໄຊແລ້ວເນາະທຸກຄົນ. ມາຮອດເຮືອນບ່ອນ ເຮືອນລຸງ ເຮືອນອ້າຍ ເຮືອນລຸງ ເຮືອນປ້າເຂົາແລ້ວເນາະ. ມາຊົມ ຮັບຊົມຕໍ່ໃນການມ້າງເຮືອນ ຫຼືວ່າຕັ້ງຕູບເນາະ ຕໍ່ເນາະທຸກຄົນ. ບັນຍາກາດຊິເປັນແນວໃດ ເຮົາຮັບຊົມຕໍ່ເນາະທຸກຄົນ. ນີ້ແຫຼະພຸ້ນ ເຈົ້າເຮັດເຕີງຕາງ ເຕີງຕາງຢູ່ພຸ້ນລະ. ທົ່ງນາມີແຕ່ຄວາຍ. ໂອ້ ເຈົ້າເຮັດຫຍັງ ກຳລັງແຫ້ງໝົດລະ. ໂອ້ ກຳລັງເລີ່ມ ກຳລັງເລີ່ມ. ອໍ ອາເລັກຕິ. ນີ້ສະພາບເພິ່ນກຳລັງຊິມ້າງເລີຍ. ເຮີ້ຍ.